ຂຶ້ນ ຜັກດັນຂຶ້ນ ຜັກດັນຂຶ້ນ ນິງ ວິນ. ໂອ້ ຈັດໄປເລີຍ ຈັດໄປເລີຍ. ສຳລັບຜູ້ທີ່ຢາກໄດ້ອໍເດີທີ່ວ່າມີຄວາມໝັ້ນໃຈ ແລະ ມີອັດຕາຊະນະສູງ ເທັກນິກ MACD ເດີ ເຫັນຈຸດໆນີ້ ໂອກາດທີ່ວ່າຈະສາມາດເຂົ້າຕະຫຼາດ ມີໂອກາດວິນເຖິງ 80-90% ມີເລີຍ. ລອງມາສັງເກດກັນເບິ່ງວ່າເຂົ້າຈຸດໃດ ແລະ ໂອກາດວິນເປັນແນວໃດ ຈະມາວິເຄາະນຳກັນເລີຍ. ເບິ່ງຈັງຫວະນີ້ ຜັກດັນແຮງຂາຍລົງມາແລ້ວ ແຮງຊື້ຜັກດັນ ປະຕິເສດລາຄາ ຂຶ້ນໄປ ຂຶ້ນໄປ ກັບຕົວແບບນີ້ນະ. ມາ ອໍເດີນີ້ຖືວ່າຈະໄປຫຼາຍເຕີບເລີຍ 90 ຫຼຽນເລີຍ. ຈັງຫວະໝັ້ນໃຈເລີຍ ຊື້ຂຶ້ນໄປອໍເດີນີ້ ເນື່ອງຈາກວ່າເກີດການຈຸດຕັດກັນຂອງ MACD. ຖ້າວ່າຈຸດຕັດກັນແບບນີ້ ໂອກາດທີ່ວ່າຈະກັບຕົວຂຶ້ນໄປເຖິງແນວຕ້ານນີ້ສູງ. ເພາະສະນັ້ນ ການທີ່ວ່າເຮົາຊື້ຈຸດໆນີ້ ສັງເກດເບິ່ງ ຈັງຫວະກັບຕົວແບບນີ້ເລີຍແຫຼະ ກໍຖືວ່າເປັນຈັງຫວະສ້າງກຳໄລເລີຍອໍເດີນີ້ ເນື່ອງຈາກວ່າການກັບຕົວຢ່າງຮຸນແຮງ ແຕ່ວ່າມັນຕ້ອງໃຫ້ມີແຮງຊື້ຜັກດັນຂຶ້ນແບບນີ້ກ່ອນເດ້. ນັ້ນໆໆ ຜັກດັນຂຶ້ນ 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 ນິງ ວິນ. ໂອ້ ຈັດໄປເລີຍ ຈັດໄປເລີຍ. ເບິ່ງຈັງຫວະເນາະ ຈັງຫວະກັບຕົວພວກນີ້ MACD ລະຫວ່າງສອງເສັ້ນ ເສັ້ນສີຟ້າ ເສັ້ນສີສົ້ມຕັດກັນ ແລະ ຮິສໂຕແກຣມຂຶ້ນເປັນຂຽວ. ຈັງຫວະນີ້ເນາະ ຈັງຫວະສອງ ເບິ່ງ ເກີດການປະຕິເສດລາຄາຢູ່ຈຸດນີ້ ເກີດການປະຕິເສດລາຄາແຮງຂາຍ ຜັກດັນກັບຕົວຂຶ້ນໄປຫາແນວຕ້ານທັນທີເລີຍເນາະ ແນວຕ້ານທັນທີ. ຈຸດໆນີ້ເອີ້ນວ່າເປັນແນວຕ້ານ ຂຶ້ນໄປຫາຈຸດໆນີ້ເລີຍ. ກໍຖືວ່າເປັນອໍເດີທີ່ວ່າມີຄວາມໝັ້ນໃຈສູງເລີຍເດ້. ອໍເດີນີ້ໄປທີ່ 90 ຫຼຽນ ວິນມາ ກຳໄລມາ 85 ເນາະ. ນະ ຈັດໄປໜຶ່ງອໍເດີນະ ອໍເດີນີ້ເນາະ ຂຶ້ນໄປຫາແນວຕ້ານ ແລ້ວກັບຕົວມາໜ້ອຍໜຶ່ງອີກແລ້ວເນາະ ກັບຕົວມາໜ້ອຍໜຶ່ງ ກໍຖືວ່າເປັນຈຸດທີ່ວ່າຜັກດັນ. ໂອ້ ກໍຖືວ່າຍັງຂຶ້ນໄປຕໍ່ເນາະ MACD ຍັງຂຶ້ນໄປຕໍ່ຢູ່ເດ້. ມາ ໄປອີກຈັກໜ້ອຍເນາະ ອີກຈັກໜ້ອຍ ເປົ້າໝາຍກຳໄລປະມານ 100 ຊະເນາະ 100 ໄປ 75 ນີ້ເນາະ ກີ້ກຳໄລມາແລ້ວ 75. ຈັງຫວະນີ້ຖ້າວ່າມັນສະຫຼັບຂຶ້ນ ສະຫຼັບເປັນຂາຂຶ້ນ ສະຫຼັບຂາຂຶ້ນ ໂອ້ ແຮງຊື້ຍັງຜັກດັນເນາະ ຜັກດັນເທຣນຂາຂຶ້ນແບບນີ້ ງາມໆແບບນີ້ ໂອກາດທີ່ວ່າຕາມເທຣນນີ້ມີທຸກຄົນເນາະ ໂອກາດຕາມເທຣນມີ ຊື້ທັນທີ ຕາມເທຣນເລີຍ ອໍເດີນີ້ເນາະ ຕາມເທຣນເລີຍ. ເກີດການປະຕິເສດລາຄາໜ້ອຍໜຶ່ງກໍບໍ່ເປັນຫຍັງ ເພາະວ່າມັນຍັງວາງໄສ້ຢູ່ ວາງໄສ້ຢູ່ ຈັງຫວະວາງໄສ້ ມັນໂອກາດທີ່ວ່າຈະຂຶ້ນໄປເກັບປາຍໄສ້ຈຸດໆນີ້ມີສູງເລີຍ. ໂອເຄ ຂຶ້ນໄປງາມໆເລີຍບັດນີ້ເນາະ ຂຶ້ນໄປງາມໆ ເກັບປາຍໄສ້ ສອງອໍເດີກໍຖືວ່າສຸດຍອດແຫຼະ ສອງອໍເດີສຸດຍອດແຫຼະເນາະ. ຈັ່ງຊີ້ແຫຼະ ຈັ່ງຊີ້ແຫຼະ ອໍເດີນີ້ໄປ 75 ຫຼຽນ ໂອກາດທີ່ວ່າຈະວິນນີ້ກໍສູງເລີຍ. ນິ່ງໆ ບັດນີ້ຈັດໄປອີກໜຶ່ງອໍເດີ ຈັດໄປອີກໜຶ່ງອໍເດີເລີຍ. ຈຸດໆນີ້ເບິ່ງເດ້ MACD ຂຶ້ນງາມໆແບບນີ້ເນາະ ຈັງຫວະເທຣນຂາຂຶ້ນແບບນີ້ ຕາມທັນທີ ກຳໄລມາງາມໆເລີຍ ຕາມທັນທີ ກຳໄລງາມໆເລີຍເນາະ. ຖ້າເປັນເທຣນຂາຂຶ້ນແບບນີ້ ຢ່າເດັດຂາດເນາະ ທີ່ວ່າຈະສວນເທຣນ. ການສວນເທຣນນີ້ຖືວ່າເປັນສິ່ງທີ່ ໂອ້ ພາດຫຼາຍ ຜິດພາດຫຼາຍ ຖ້າວ່າສວນເທຣນເນາະ. ຈັງຫວະນີ້ກໍໜ້າຈະກຳໄລມາແລ້ວ ໂອ້ ແມ່ງຍັງທະລຸຂຶ້ນໄປເລີຍ. ກຳໄລມາເທົ່າໃດລະ ກຳໄລມາເທົ່າໃດລະ ກຳໄລມາ 108 ເນາະ 108 ກໍຖືວ່າເທຣດຕອນເຊົ້ານີ້ກໍມີວິນ ແລະກໍມີພາດ ອອກມາສອງອໍເດີນີ້ ກໍຖືວ່າມີກຳໄລງາມໆເນາະ. ຈຸດໆນີ້ກໍຍັງເທົ່າທຶນຢູ່ ຈຸດນີ້ກຳໄລມາ 100 ປາຍ ຈາກຕົ້ນທຶນ 400 ປາຍເນາະ. ຖ້າຂຶ້ນສູງຈັ່ງຊີ້ມັນກໍອັນຕະລາຍແລ້ວ. ມາ ຕາມເປົ້າແລ້ວກໍພັກເນາະ ຈຸດສຳຄັນຕາມເປົ້າແລ້ວພັກ ເພາະການລົງທຶນມີຄວາມສ່ຽງເດ້. ມີກຳໄລເຖິງ 100 ປາຍ ຕົກຢູ່ 2 ລ້ານປາຍ ກໍຖືວ່າກຳໄລພໍສົມຄວນແລ້ວ. ເພາະວ່າການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນນະ.